ຂັບຊຳເໜືອມີໂນດໃດແດ່ ດຽວຂ້ອຍຈະມາແນະນຳເລີຍເນາະທຸກຄົນເນາະ. ສຳລັບຂັບຊຳເໜືອລະແມ່ນເຮົາຈະເປົ່າທາງນ້ອຍເປັນຫຼັກເນາະທຸກຄົນເນາະ. ສະເກວລາຍນ້ອຍກະຫຼາຍຄົນກໍອາດຈະຮູ້ແລ້ວເນາະ ຈະມີເລ ຟາ ຊອນ ລາ ໂດເນາະ. ປະມານນີ້ເນາະ. ແລ້ວຂັບຊຳເໜືອນີ້ແມ່ນເຮົາຈະຈັບເລນີ້ເປັນຫຼັກເນາະ ເລ. ຂັ້ນຕອນທີໜຶ່ງລະແມ່ນເປົ່າໂດ ເລ ຟາ ໂດ ເລ ຟາເນາະ. ຄັນແມ່ນໃຜເປົ່າແລ້ວມັນງຽບເກີນໄປ ກໍສາມາດອັດສ້ອຍເບື້ອງຂວາໄດ້ເລີຍ. ແຕ່ວ່າເຮົາຈະກົດໄວໜ້ອຍໜຶ່ງເນາະທຸກຄົນ ກໍຄືໂດ ເລ ຟາ ໂດ ເລ ຟາຫັ້ນແຫຼະ. ໂດ ເລ ຟາ ໂດ ເລ ຟາ ເປັນຕຶນ ຕຶນ ຕຶນ ຕຶນເນາະ ເປັນໂດ ເລ ຟາເນາະ. ຫຼັງຈາກນັ້ນຂັ້ນຕອນຕໍ່ໄປແມ່ນ ຕຶ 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 ແລ້ວແມ່ນ ຕຶ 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 ແລ້ວແມ່ນຊອນ ລາ ຊອນ ຟາເນາະ ຊອນ ລາ ຊອນ ຟາ ຕຶ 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 ແລ້ວແມ່ນຊອນ ໂດ ລາ ແລ້ວກໍກັບມາຕຶ ຕຶ ຕຶ ຊອນ ລາ ຊອນ ຟາ ແລ້ວກໍໄປ ຕົວນີ້ແມ່ນເລ ໂດ ລາ ແລ້ວກໍກັບມາບ່ອນເກົ່າອີກເນາະ ຕຶ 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 ອີກ ຊອນ ລາ ຊອນ ຟາ ແລ້ວກໍກັບມາຊອນ ໂດ ລາ ອີກເນາະ ແລ້ວກໍໄປອີກ ເລ ໂດ ລາ ອີກເນາະ. ແມ່ນໃຜຢາກເຮັດຍາວສ່ຳໃດກໍໄດ້ ຕົວນີ້ເນາະ ກັບໄປກັບມາຈຸດນີ້ເນາະ. ແລ້ວກໍບ່ອນຊິໄປໜ້າອີກເນາະ ກໍຄື ບັດຊິລົງແລ້ວ ເລ ໂດ ເລ ໂດ ເລ ໂດ ລາ ເລ ໂດ ລາ ແລ້ວກໍໂດ ຟາ ໂດ ເລເນາະ. ກໍໝົດສ່ຳນີ້ເນາະ ສຳລັບໂນດເນາະ. ແລ້ວບັດນີ້ຄັນແມ່ນໃຜໄດ້ທຳນອງແລ້ວ ສະເກວມັນກໍຢູ່ປະມານນີ້ເລີຍເນາະທຸກຄົນເນາະ. ມາຟັງຄືນອີກບາດໜຶ່ງເນາະ ເປັນ ໂດ ເລ ຟາ ໂດ ເລ ຟາ ໂດ ເລ ຟາເນາະ. ລູກປະສານມັນແມ່ນລູກລາເດີທຸກຄົນເນາະ ປະສານລາໄປນຳລາກາງນີ້ເນາະ ຕຶດ ຕຶດ ຕຶດນະເນາະ ເປັນລູກປະສານມັນເນາະ. ລາ ຊອນ ລາ ຊອນ ຟາ ຊອນ ໂດ ລາ ຊອນ ລາ ຊອນ ຟາ ເລ ໂດ ຟາ ເລ ໂດ ເລ ໂດ ລາ ແລ້ວກໍໂດ ຟາ ໂດ ລານະ. ງ່າຍໆເນາະທຸກຄົນເນາະ. ເປັນໜຶ່ງ ເຮົາກໍຈື່ເອົາ ໂດ ເລ ຟາ ໂດ ເລ ຟາ ຫັ້ນເນາະ. ແລ້ວກໍຂັ້ນຕອນຕໍ່ມາກໍຈື່ ຊອນ ຊອນ ລາ ຊອນ ຟານະ ແລ້ວກໍມາຈື່ ຊອນ ໂດ ລາເນາະ ແລ້ວກໍມາຈື່ ເລ ໂດ ແລ້ວກໍເລ ໂດ ລາ ແລ້ວກໍມາຈື່ ໂດ ຟາ ໂດ ເລ ຈົບນະ. ມາຟັງເບິ່ງເນາະ ລາຍເຕັມມັນດັງແນວໃດເນາະທຸກຄົນເນາະ. ເວລາເຂົາຂັບໄປ ເຮົາກໍສະເກວໄປກັບສຽງເຂົາເລີຍເນາະ.